ໂດຍ ມື້ນີ້ແມ່ແກ້ວພາມາເອົາບຸນເຮັດເພນເນາະ ຢູ່ບ້ານແມ່ສົງຄາມ ມາແຕ່ເຊົ້າພຸ້ນເລີຍ ເພາະວ່າເພິ່ນວ່າ ແມ່ແກ້ວ ມາຊ່ອຍແດ່ເດີ ບໍ່ມີຜູ້ຊ່ອຍ ວ່າຊັ້ນ. ແມ່ແກ້ວກໍເລີຍມາພ້ອມອັນນ້ຳເຜິ້ງເນາະ ນ້ຳເຜິ້ງໄປການ 7 ໂມງ ກໍເລີຍວ່າອອກມາແຕ່ເຊົ້າເລີຍ ມາກໍບໍ່ທັນມີໃຜມາແທ້ເນາະ ແຕ່ວ່າອາຈານມາກ່ອນ. ເພິ່ນກໍແຕ່ງໂຕມາງາມໆ ຈັກມາເຊົ້າບໍ່ເຊົ້າແຫຼະ. ເພິ່ນວ່າມາປັ້ນເຂົ້າຢູ່ພີ້ເລີຍວ່າຊັ້ນ ກໍເລີຍວ່າມາປັ້ນເຂົ້າຢູ່ບ້ານເພິ່ນເລີຍເນາະ. ມາກິນນຳກັນເດີ ມີອີ່ຫຍັງແດ່ ເຂົ້າຫຼາມ ປີ້ງໄກ່ ເຂົ້າຫຼາມກັບແຈ່ວ ໂອເຄ ໄກ່ ປີ້ງໄກ່ພ້ອມເດ້. ໂອ້ ແມ່ຄົວປີ້ງໄກ່ລາດວ່ານີ້ນະ ຕາແຊບແທ້. ໄກ່ບ້ານເພິ່ນບໍ່ ຫຼືວ່າໄກ່ຊື້? ໄກ່ບ້ານ. ຮະ? ໄກ່ບ້ານ. ເຫັນແຕ່ຢູ່ໃນເຟສ ອັນນີ້ເຫັນຕົວຈິງເນາະ. ເອີ ຕົວຈິງກໍງາມກວ່ານັ້ນແຫຼະເນາະ ງາມກວ່າເຟສ. ແມ່ນ ເປັນໄກ່ບ້ານໄຮ່ໄດ໋ນີ້ນະ. ໂອ້ ແມ່ນວ່າເອົາມາແຕ່ບ້ານໄຮ່ ເປັນຕາແຊບເນາະ. ອັນນີ້ແມ່ແກ້ວມັກຂະໜາດເດ້ນີ້ ແບບນີ້ນີ້ນະ. ສະບາຍດີ ສະບາຍດີ. ເອີ ມາພີ້ ອັນນັ້ນຕັ້ງ ເອົາ ກິນ ມາກິນ ມີແຕ່ອາຫານແຊບນີ້ນະ. ຢາກມາເຊົ້າມາສວຍເນາະ ມາປັ້ນເຂົ້າເຊົ້າຢູ່ນີ້ເລີຍ. ແກ້ວ ເຂົ້າຫຼາມ ເຂົ້າຫຼາມ ເຂົ້າຫຼາມບ້ານໄຮ່ເດີ. ແຊບ ແຊບເດີນີ້ເດີ. ໄກ່ກະເປັນຕາແນວແຊບ. ສາລີເຂົ້າໜຽວປູກເອງນະ ຄົນມັນແຊບ. ເອີ ຄົນກະໜ້າແຊບ ເຂົ້າຫຼາມປີ້ງ. ໂດຍ ກິນເຂົ້າກິນນ້ຳອີ່ມລະ ແມ່ແກ້ວກັບປ້າພອນກໍເລີຍມາເພາະໝູນຳເພິ່ນເນາະ. ເພິ່ນກະບໍ່ໄດ້ເລົ່າໃຜຫຼາຍເນາະ ເລົ່າແຕ່ໝູ່ສະໜິດເພິ່ນ ລະກະກຸ່ມແມ່ໆ ກະຍາດຕິພີ່ນ້ອງເພິ່ນຫັ້ນແຫຼະ ກະປະມານ 100 ຄົນນີ້ແຫຼະເນາະ. ກະເພິ່ນວ່າ ໂອ້ຍ ດີໃຈເຫັນໜ້າເຫັນຕາເບິດທຸກຜູ້ທຸກຄົນວ່າຊັ້ນ ຜູ້ໃດກະມາເລົ່າ ຜູ້ໃດກະມາ. ການເຮັດບຸນເຮັດທານກະແບບນີ້ແຫຼະເນາະ ໃຈໃສ່ສັດທາແລ້ວ ເລົ່າໃຜໃຜກະມາ ມາຕໍ່ຍອດບຸນນຳກັນ. ໂດຍ ອັນນີ້ກະເລີ່ມພິທີແລ້ວເນາະ ມາຟັງເທດຟັງທຳນຳກັນເດີ. ຍົກມືໃສ່ຫົວໃສ່ເກົ້າ ໃຫ້ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນ ຢູ່ເຮືອນແມ່ສົງຄາມ. ສາທຸ ສາທຸ. ວິສຸງ ວິສຸງ. ສູດມົງຄຸນແລ້ວລະເພິ່ນກະໄຕ້ທູບໄຕ້ທຽນໃສ່ຜ້າເຂົ້າທິບເນາະ ອຸທິດບຸນໄປຮອດໄປເຖິງຍາດຕິພີ່ນ້ອງ ຜູ້ທີ່ວ່າລ່ວງລັບໄປນັ້ນ ກະຂໍໃຫ້ໄດ້ມາຮັບບຸນຮັບກຸສົນ ທີ່ເພິ່ນໄດ້ເຮັດຕົ້ນກາລະພຶກ ແລະ ເຮັດສັງຄະທານໃຫ້ ຂໍໃຫ້ຈົ່ງມາຮັບມາໂຈມເອົາສ່ວນບຸນສ່ວນກຸສົນນີ້ເນາະ. ໂດຍ ສາທຸ ສາທຸ. ອາຈານເພິ່ນສູດໃຫ້ພອນແລ້ວກະແມ່ນພໍເວລາເຄນປັດໄຈ ແລ້ວກະໃຫ້ພະອາຈານເສີຍເນາະ ແລ້ວກະເຄນຄຸສັງຄະທານ ທີ່ວ່າອຸທິດໃຫ້ຍາດຕິພີ່ນ້ອງພ້ອມກັນເລີຍ. ສາທຸ ສາທຸ ໄດ້ບຸນນຳກັນເດີ. ຂໍໃຫ້ເປັນທານແກ້ວທານທິບນຳກັນເດີ ເບິດສູ່ຜູ້ສູ່ຄົນ. ຂໍໃຫ້ເປັນທານແກ້ວທານທິບ ທານໄປແລ້ວກະໃຫ້ໄດ້ໄຫຼມາຄືເກົ່າ. ສ້າງເຮັດເນາະ ເອົາໄປ ອະຣະຫະໂຕ ສຳມາສຳພຸດທັດສະ ອະຣະຫະໂຕ ສຳມາສຳພຸດທັດສະ. ໃນເຈົ້າໃນເຮືອນຂອງພວກທ່ານກໍຈິງປະນີຜູ້ຮູ້ກັນວ່າ ເຂົ້າຂອງເຄື່ອງບໍລິໂພກອັນໃດອັນໜຶ່ງ ອັນມີເຈົ້າເຮືອນເປັນເຄົ້າ ກຳທັງຂໍຢ່າໃຫ້ພວກທ່ານໂສກເສົ້າ ທຸກຢ່າໃຫ້ເຂັນໃຈ ຊ້ຳທັງເທື່ອກໍຂ້າເທີນາ. ເທສະນາປະລິໂຍສະເນ ໃນເມື່ອແລ້ວລົດສາທຳມະເທສະນາ ຂໍໃຫ້ຈຳນວນສັດທາພ້ອມ ສາທຸ ສາທຸ. ໂດຍປັດໄຈທັງໝົດທີ່ຍາດຕິພີ່ນ້ອງທີ່ໄດ້ມາເພາະມາໂມນີ້ ໄດ້ຈຳນວນ 5,400,000 ແມ່ສົງຄາມເພິ່ນກະຕໍ່ຍອດອີກກະ 600,000 ເນາະ ເປັນ 6 ລ້ານ ແລ້ວເພິ່ນກະມອບໃຫ້ວັດສອງວັດ ຊິຂຽນໃຫ້ສອງວັດເບິດເລີຍ ເປັນບຸນເປັນກຸສົນ ເອົາໄປສ້າງສາພັດທະນາພະພຸດທະສາສະໜາຂອງເຮົາໃຫ້ຈະເລີນຮຸ່ງເຮືອງ. ສາທຸ ສາທຸເດີ. ຫຼັງຈາກນັ້ນລູກສິດລູກຫາກະໄດ້ມັດຂໍ້ຕໍ່ແຂນນຳພະອາຈານເສີຍເນາະ ເພາະວ່າພະອາຈານເສີຍນີ້ເພິ່ນຢູ່ວັດໂນນຂີ້ເຫຼັກເນາະ ເພິ່ນຊິມີລູກສິດລູກຫາຫຼາຍ ຜູ້ໃດເຈັບຫຍັງເປັນຫຍັງກະຊິໄປປົວນຳເພິ່ນເນາະ ແລ້ວເພິ່ນກະຊິແບບມີວຽກຫຼາຍບ່ອນເຊີນເພິ່ນ ເພິ່ນຊິບໍ່ໄດ້ພັກໄດ້ຜ່ອນເນາະ. ກິດຈະກຳວຽກເພິ່ນນັ້ນຊິມາຕະຫຼອດ ຜູ້ໃດຊິໄປມົນເພິ່ນ ໄປເຮັດວຽກສູດບ້ານເບາະ ຕ້ອງຈອງໄວ້ດົນໄດ້ຈັ່ງໃດ ເພາະວ່າເພິ່ນກະມີຕາຕະລາງຂອງເພິ່ນເນາະ. ເພາະວ່າແມ່ອອກແມ່ຕົນບໍ່ແມ່ນວ່າໄປຫາເພິ່ນແລ້ວເພິ່ນຊິໄປພ້ອມ ແມ່ນບໍ່ໄດ້ເນາະ. ອາຈານເສີຍເພິ່ນ ພະອາຈານເສີຍເພິ່ນມີວຽກມີຕາຕະລາງ ເພິ່ນຈົດເປັນວັນທີໄວ້ເນາະ ວັນທີນີ້ໄປໃສເຮັດຫຍັງ ເພິ່ນກະຊິຈົດໄວ້ເບິດ. ແມ່ນໃຜມີນິມົນເພິ່ນໄປຫັ້ນໄປນີ້ ເພິ່ນກະຊິຈົດໄວ້ໝົດທຸກອັນນາມື້ເລີຍເນາະ ເພິ່ນຊິບໍ່ວ່າງເລີຍ. ກະຂໍໃຫ້ພະອາຈານເສີຍຈົ່ງມີສຸຂະພາບແຂງແຮງເນາະ ເປັນຮົ່ມໂພຮົ່ມໄຊ ໃຫ້ແມ່ອອກແມ່ຕົນໄດ້ຊົນໄດ້ເພິ່ງເນາະ ຢູ່ນຳພະພຸດທະສາສະໜາ ໂດຍຜູ້ໃດກະເຄົາລົບນັບຖືເພິ່ນ ເພາະວ່າເພິ່ນກະບວດມາຫຼາຍພັນສາແລ້ວເນາະ. ແມ່ແກ້ວກະບໍ່ຮູ້ວ່າຈັກພັນສາແລ້ວ ເພາະວ່າແມ່ແກ້ວມາຢູ່ບ້ານໂພນສະຫວາດເໜືອນີ້ປະມານ 20 ກວ່າປີ ກະເຫັນເພິ່ນໂລດເນາະ. ແມ່ແກ້ວຊິເຫັນເພິ່ນໂລດ ໄປວັດໂນນຂີ້ເຫຼັກກະຊິເຫັນເພິ່ນຕັ້ງແຕ່ນັ້ນມາ ແຕ່ແມ່ແກ້ວກະບໍ່ໄດ້ອັນນາຖາມເພິ່ນເນາະ. ໂດຍສາທຸ ຂໍໃຫ້ເພິ່ນມີອາຍຸໝັ້ນຍືນຍາວເດີ. ແລ້ວ ກິນເລີຍ ກິນເລີຍ ຊີ້ນຈຸ່ມ ໂດຍ ແຊບໆນຳກັນເດີ ເບິດສູ່ຄົນ ໂດຍ ໂດຍ ກຳລັງຟົດ ກິນເລີຍ ກິນເລີຍ ໂດຍ ໂດຍ ແຊບ ໂອເຄ. ໂດຍແມ່ແກ້ວຊິພາອອກໄປໜ້າບ້ານເດີ ໄປເບິ່ງນຳກັນ. ເບາະ ກະເຢັນຢູ່ເດ້ເນາະ ກະເຢັນຢູ່. ໂດຍ ໂດຍ ແຊບໆ ແຊບໆ ໂດຍ ໂດຍ ແມ່ແກ້ວບໍ່ໄດ້ຮັກສາຫຸ່ນດອກ ແຕ່ວ່າມາກ່ອນໝູ່ ກິນເຂົ້າບ້ານເພິ່ນແຕ່ເຊົ້າ ມາກ່ອນໝູ່ແລ້ວກິນແຕ່ເຊົ້າ ແລ້ວກະເລີຍບໍ່ທັນຫິວເທື່ອ. ມີແຕ່ຜູ້ອະມະຕະງາມຕະຫຼອດການເນາະ ມີແຕ່ຜູ້ງາມຕະຫຼອດການເລີຍນີ້ເລີຍ. ແມ່ນ ແມ່ນບໍ່? ກິນເດີ ກິນເດີ. ໂດຍ ກິນໂລດ ກິນໂລດ. ມີແຕ່ອັນແຊບໆ ແມ່ຄົວຕົວເຮັດນີ້ນະ ເຂົ້າປຸ້ນນີ້. ອັນນີ້ລະຂ້ອຍຊິຂໍຕິໂທ ນີ້ເດ້ ແມ່ນບໍ່? ໃກ້ໆກັນບໍ່ນີ້? ໃກ້ໆ ອານາຈັກອັນນີ້ຂອງເພິ່ນໝົດເລີຍນີ້. ແມ່ນບໍ່? ແມ່ນອານາຈັກເພິ່ນບໍ່? ປຸ້ນ ເຂົ້າປຸ້ນ ມີຫຼາຍຢ່າງເນາະ ອາຫານ ຜູ້ໃດຢ່າງຫຍັງກະກິນໄດ້ເດີ. ເຂົ້າປຸ້ນ ເຂົ້າປຸ້ນ ໂດຍ ໂດຍ ອາຫານມີແຕ່ແນວແຊບໆ. ແມ່ນບໍ່? ໂດຍ. ເຈົ້າຂອງບໍລິສັດຕົວນີ້ນີ້ແມ່ແກ້ວ. ໂອ້ ແມ່ນບໍ່? ໂດຍ ໂອເຄ ເອົາພໍລະ ຈອກຫຍັງມາຕຳນີ້ນະ ຈອກນີ້ນະ. ເບຍບໍ່? ໂດຍ ໂດຍ ເອົາເບຍແຫ້ງນີ້ ກິນບໍ່ໄດ້ແຫ້ງນີ້. ແຊກັນເດີ ນີ້ກິນໄດ້ເດີ. ຜູ້ໄທກໍໄດ້ເອົາເດ້ ຜູ້ໄທ ກິນບໍ່ໄດ້ ໄດ້ ເບຍກິນບໍ່ໄດ້ ເບຍກິນບໍ່ໄດ້. ຖ່າຍໂລດ ເອົາມາໂລດ ມາໂລດ ໃຫຍ່ໆ ຕຳ ຕຳ ຕຳ. ໂຍກ ມື້ນີ້ກິນແທ້ໄດ໋ ກິນແທ້ໄດ໋ ຄ່ອຍຟັງ ພໍລະ ບໍ່ແມ່ນເຮັດເພື່ອຖ່າຍຮູບຫວາ? ບໍ່. ສາວນ້ອຍ ເຂົ້າຫຼາມປີ້ງໄກ່ແຊບໆ ມີແຕ່ອາຫານແຊບໆເລີຍ ອາຫານແຊບໆເບິດເດ້ ອາຫານແຊບຫຼາຍ ອາຫານທຳມະຊາດບ້ານເຮົາ ໂດຍ ໂອ້ ເດັກຂ້າເພິ່ນພາມາ ຂໍເຂົ້າພອນຢູ່ບ້ານເນາະ ໂອເຄ ເອົາ ໂຊກດີ ຢູ່ດີມີແຮງນຳກັນ ໄດ້ບຸນຫຼາຍໆ ມາໜ້ອຍ ມາໜ້ອຍແຮງໄດ້ຫຼາຍ ມາຊ້າແຮງໄດ້ຫຼາຍກ່ອນໝູ່ ຢູ່ດີມີແຮງເລີຍ ສາທຸ ໂອເຄ. ໂດຍແມ່ດອມເພິ່ນເຮັດການ ເພິ່ນກໍເລີຍມາຊ້າແດ່ໜ້ອຍໜຶ່ງເນາະ ມາຊ້າດີກວ່າບໍ່ມາ ເພາະວ່າເພິ່ນເຮັດວຽກເລີກການແລ້ວເພິ່ນຈັ່ງໄດ້ມາ ມາແມ່ຈາຍກໍມາຕ້ອນຮັບ ໄປກິນເຂົ້າກິນນ້ຳນຳກັນເນາະ ພໍດີເພິ່ນເລີກການກະຊິຫິວເຂົ້າໜ້ອຍໜຶ່ງ ກໍເລີຍວ່າເຊີນໄປກິນເຂົ້າກິນນ້ຳນຳກັນ ໂດຍ ມາຮອດນີ້ກະຊິຈົບຄລິບແຕ່ພຽງເທົ່ານີ້ ຂອບໃຈຫຼາຍໆເດີທີ່ຕິດຕາມຄລິບແມ່ແກ້ວ ກົດໄລກົດແຊໃຫ້ແດ່ເດີ ເພື່ອຈະໄດ້ທຳຄລິບຕໍ່ໄປ ສາທຸ.